ຜູ້ໃດເຮັດນີ້ ເຈົ້າບໍ່? ຮະ? ຂ້ອຍກັບສາວເຢັນ. ໂອ້ ພີ່ນ້ອງ ເຈົ້າກັບສາວເຢັນ. ສາວແມວກັບສາວເຢັນນີ້ ເປັນຄົນທີ່ດຸໝັ່ນຂະຫຍັນຫຼາຍເດີທຸກຄົນ. ນອນສາວໂສດເດີທຸກຄົນ. ປ້າ ນອນແບບໃດສາວເຢັນ? ປ້າ ພີ່ນ້ອງ ນີ້ ເບິ່ງທຸກຄົນເດີ ຢືນກໍບໍ່ໄດ້ນີ້ ນີ້ສາມີນີ້ ເຫັນບໍ່? ຕິດຫົວເລີຍ. ຢູ່ນີ້ບໍ່ ຫ້ອງນອນເຈົ້າ? ແມ່ນ. ປ້າ ອັນນີ້ເຈົ້ານອນ ອັນນີ້ສາວເຢັນ ແລ້ວກໍແມ່ສາວເຢັນເດ້ ນອນຢູ່ນີ້ອີກ ນອນຢູ່ນີ້. ໂອ້ ສັງເກດລອງເບິ່ງ ອັນນີ້ບໍ່ມີເຫຼັກຕະປູບໍ່? ເອົາຢາງກະຕິວມາມັດນີ້. ແມ່ນ. ປ້າ ບໍ່ມີເຫຼັກລວດກໍເລີຍເອົາ ບໍ່ມີເງິນຊື້ ບໍ່ມີເງິນຊື້. ຄັນລົມພັດແບບນີ້ເລີຍບໍ່ສາວແມວ? ຄັນລົມພັດມັນຕິງແບບນີ້ເລີຍບໍ່? ປ້າ. ຖາງໄຮ່ ຖາງໄຮ່ ແລ້ວລະບໍ່ນ້ອງ ນ້ອງຖາງໄຮ່? ຍັງບໍ່ທັນໄດ້ແລ້ວ. ເປັນຫຍັງຄືບໍ່ໄດ້ອອກມື້ນີ້? ພັກ. ອໍ ນ້ອງບໍ່ສະບາຍບໍ່? ບໍ່ມີເງິນຊື້ຢາບໍ່ນ້ອງ? ບໍ່. ອໍ ຂ້ອຍມື້ນັ້ນໄປຢ້ຽມໄປຢາມສາວເຢັນ ຂ້ອຍຖາມສາວເຢັນວ່າ ອັນນີ້ແມ່ນເສື້ອຜູ້ໃດ? ເສື້ອສາວແມວ ເພິ່ນວ່າ ເຈົ້າໃຫ້ສາວເຢັນບໍ່? ໃຫ້ເຂົາຢືມ. ອໍ ໃຫ້ສາວເຢັນຢືມ. ເຈົ້າເປັນພີ່ນ້ອງກັບສາວເຢັນບໍ່ນ້ອງ? ແມ່ນ. ອໍ ອີ່ພໍ່ກັບອີ່ແມ່ສາວເຢັນນີ້ເລີກກັນ ກໍເລີຍຂໍຢູ່ນຳສູ່ເຈົ້າ. ໂອ້ ທຸກຄົນເອີຍ ອັນນີ້ກໍເປັນບ້ານສາວເຢັນເດີທຸກຄົນ. ນີ້ພີ່ນ້ອງເຫັນບໍ່? ບ້ານສາວເຢັນ ເຂົາເຈົ້າມຸງດ້ວຍຫຼັງຄາແພບັດ ແລ້ວກະເອົາໄມ້ທຳມະດາທຸກຄົນເອີຍ ພໍໄດ້ນອນພີ່ນ້ອງເອີຍ. ຄັນຝົນຕົກນີ້ແລ້ວເລີຍ ຍາມຮ້ອນກໍຢູ່ບໍ່ໄດ້ເນາະ. ເຈົ້າກໍນອນຢູ່ພຸ້ນບໍ່ເຈົ້າວະ? ອໍ ນອນນຳກັນກັບສາວເຢັນ. ໂອ້ ເປັນຈັ່ງໃດ ຄັນຍາມໜາວ ກໍໜາວແຮງບໍ່ນ້ອງ? ໜາວແຮງ ໜາວແຮງເດີທຸກຄົນເອີຍ. ອັນນີ້ເປັນສາວແມວພີ່ນ້ອງ ນ້ອງຄົນນີ້ຂະຫຍັນເດ້ ເພາະວ່າມີ FC ຄົນໜຶ່ງໃຫ້ບຳຕາໄປອັບເດດວິຖີຊີວິດນ້ອງ ນ້ອງໜຶ້ງເຂົ້າ ເປົ່າໄຟ ຕັກນ້ຳ ຜ່າຟືນ ເກັ່ງໆທຸກຄົນ. ແຕ່ມາຊຸດກ່ອນໆ ບຳຕາມາສາມສີ່ເທື່ອກໍບໍ່ໄດ້ພໍ້ນ້ອງ ເພາະວ່ານ້ອງກະອອກໄຮ່ ຖາງໄຮ່ຕະຫຼອດ. ເຈົ້າອອກກັບອີ່ພໍ່ອີ່ແມ່ບໍ່? ແລ້ວແມ່ນຜູ້ໃດຢູ່ເຮືອນເຈົ້າ? ບໍ່ມີເລີຍ. ນ້ອງຊາຍເຈົ້າກໍອອກເບິດ? ຮຽນໜັງສື. ໂອ້ ຮຽນໜັງສື. ເຈົ້າອອກຖາງໄຮ່ປະມານຈັກມື້? ບໍ່ຮູ້ ບໍ່ຮູ້ຄືກັນເນາະ. ເບິ່ງພີ່ນ້ອງ ມືຜູ້ສາວນີ້ ເຂົາເຈົ້າເຄີຍຖາງໄຮ່ນີ້ຢູ່ໄດ້ເດ້. ຄັນມືເຮົາບໍ່ເຄີຍຖາງໄຮ່ ລຽບຮ້ອຍເລີຍ ແຕກໝົດ ພີ່ນ້ອງເອີຍ. ມາມື້ນີ້ກໍບໍ່ໄດ້ແຕ່ງໜ້າແຕ່ງຕາ. ເປັນຈັ່ງໃດ ມາຮອບນີ້ຍັງໂສດຄືເກົ່າບໍ່? ໂສດ. ອໍ ໂສດແຕ່ບໍ່ມີ ໂສດຕະຫຼອດເລີຍ ໂສດຕະຫຼອດເນາະ ບໍ່ມີຄົນຄຸຍເລີຍ. ບໍ່ມີຄົນຄຸຍຍ້ອນວ່າໝູ່ບ້ານເຈົ້ານີ້ບໍ່ມີສັນຍານເດ້. ຜູ້ບ່າວທັກຫາມັນຍາກ ເພື່ອຊິຕອບຫາ. ເຈົ້າໜາວບໍ່? ໜາວ. ສ່ວນຂ້ອຍນີ້ຮ້ອນຫຼາຍເດ້. ໂອ້ ແດດກໍແດດນະ ບໍ່ຮ້ອນ. ແມ່ນ ແດດ ແຮງ ເພິ່ນຫັ້ນໜາວ. ໂອ້ໂຫ ເຈົ້າ ຖ້າແງດແປວ່າໜາວເນາະ. ແງດແປວ່າໜາວ. ອັນນີ້ເປັນແມ່ສາວເຢັນເນາະນີ້ເນາະ. ໂອ້ ດຽວທັກທາຍເພິ່ນກ່ອນທຸກຄົນ. ສະບາຍດີເດີເອື້ອຍ. ສະບາຍດີ. ສາວເຢັນໄປໃສຕອນນີ້? ໄປເມືອງ. ເຂົ້າເມືອງແລ້ວ. ອໍ ເປັນຈັ່ງໃດເຮືອນຍັງບໍ່ມີບໍ່ສັງກະສີ? ໂອ້ ຄັນມີສັງກະສີ ເອື້ອຍກໍຊິເຮັດເຮືອນໃໝ່ເນາະ. ໂອ້ ພີ່ນ້ອງ ເພາະວ່າມີ FC ຫຼາຍໆຄົນຖາມວ່າ ເປັນຫຍັງຄືຜົວປະຖິ້ມລູກຖິ້ມເມຍທຸກຄົນເລີຍ. ເພາະວ່າເຂົ້າກັນບໍ່ໄດ້ເນາະ. ເຖົ້າກໍຢ່າເລີກກັນທຸກຄົນ ກໍເລີຍເອື້ອຍຂອງເພິ່ນກໍຢູ່ເຮືອນແບບນີ້ທຸກຄົນ ເຫັນບໍ່? ນີ້ຕູບນ້ອຍໆແບບນີ້ລະພີ່ນ້ອງເອີຍ. ອັນນີ້ກໍຄືແປ້ນແອມຂອງສາວແມວ ສາວແມວໃຫ້ບໍ່? ໂອ້ ພີ່ນ້ອງເອີຍ ອັນນີ້ມັນຫຍັງອັນນີ້ນະ? ຮະ? ຕະປາງ ຕະປາງ. ອັນນີ້ເຂົາເຈົ້າກໍຊິເຮັດໄມ້ປູເຮືອນທຸກຄົນ ຫຼືວ່າໄມ້ແອມເຮືອນພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ? ອັນນີ້ຈະເປັນອີ່ແມ່ເພິ່ນທີ່ບຳຕາກັບໄປຢ້ຽມໄປຢາມຕອນນັ້ນພີ່ນ້ອງເອີຍ. ຜົວປະລູກສາວໜຶ່ງຄົນພີ່ນ້ອງ ແລ້ວກະຢູ່ນຳກັນ ລູກສາວອາຍຸ 16 ປີ ແລ້ວກະອີ່ແມ່ທ້ອງໄດ້ 7 ເດືອນແລ້ວພີ່ນ້ອງເອີຍ. ຫາເງິນຫາຄຳກໍບໍ່ເປັນພີ່ນ້ອງ. ຕອນນີ້ອີ່ແມ່ເພິ່ນກໍຄືຢາກໄດ້ສັງກະສີ ຖ້າມີສັງກະສີແມ່ເພິ່ນກໍຊິປົດອອກໝົດແພບັດທີ່ຊາວບ້ານກໍມາຊ່ອຍເລັກນ້ອຍທຸກຄົນເດ້. ຖ້າມີສັງກະສີຄືຊາວບ້ານກໍເອົາຄືນໝົດພີ່ນ້ອງ ແປ້ນບໍ່ ອີ່ຫຍັງຕ່າງໆ ທຸກຄົນກໍຈະເອົາຄືນ. ອັນນີ້ເປັນເຮືອນຊົ່ວຄາວເດ້ພີ່ນ້ອງເອີຍ. ເວລາເຈົ້ານອນກັບສາວເຢັນຢູ່ພຸ້ນບໍ່? ອໍ ກາງຄືນລະມີຜູ້ບ່າວມາຫຼິ້ນບໍ່? ບໍ່ມີ ບໍ່ມີເລີຍ. ເປັນຫຍັງຄືຜູ້ບ່າວບໍ່ຢາກມາຫຼິ້ນເຈົ້າ? ບໍ່ຮູ້ຄືກັນ ບໍ່ຮູ້ຄືກັນ ເພາະວ່າເຮົາຂີ້ຮ້າຍ. ເອີ ເວລາຄັນຜູ້ບ່າວໄປຫຼິ້ນກໍຄືຢ້ານຫັກເນາະ ເຮືອນນັ້ນນະເນາະ ເປັນເຮືອນຕູບນ້ອຍໆເດ້. ເອົາ ທຸກຄົນ ຕອນນີ້ກະໄດ້ພໍ້ອີ່ແມ່ສາວອີ່ຫຍັງ ສາວຫຍັງ ລືມເລີຍ ສາວເຢັນ ສາວເຢັນ ອີ່ແມ່ສາວເຢັນ ແລ້ວກະສາວແມວ ສາວແມວເປັນໝູ່ຄູ່ກັບສາວເຢັນ ສາວແມວນີ້ໃຈດີຫຼາຍທຸກຄົນ. ມື້ນັ້ນ ແມ່ນ ອາກາດໜາວໆ ສາວແມວກະໃຫ້ສາວເຢັນຢືມເສື້ອນຸ່ງພີ່ນ້ອງເອີຍ ເພາະວ່າສາວແມວກໍໄດ້ແຕ່ຜືນໜຶ່ງລະ ເສື້ອໜາໆ ພີ່ນ້ອງ ກໍເລີຍໃຫ້ສາວເຢັນນຸ່ງນຳທຸກຄົນ ໃຈດີຫຼາຍເລີຍ. ສາວແມວໄປເບິ່ງຫ້ອງນອນເຈົ້າ ເຈົ້ານອນກັບສາວເຢັນຢູ່ໃສ? ເອົາ ທຸກຄົນ ໄປເບິ່ງຫ້ອງນອນກ່ອນ ຢູ່ໃສຫ້ອງນອນສາວແມວກັບສາວເຢັນ? ເພິ່ນວ່ານອນຢູ່ເຮືອນສາວເຢັນນີ້ບໍ່ມີຜູ້ບ່າວມາຫຼິ້ນເລີຍ ຄັນຜູ້ບ່າວມາຫຼິ້ນກໍຫັກແລ້ວເນາະ ເຮືອນນີ້ເນາະ. ນີ້ທຸກຄົນ ອັນນີ້ເປັນໄມ້ກະແຕະ ໄມ້ເຂົາເຈົ້າຕັດມາແຕ່ພູດ ອັນນີ້ເປັນເຮືອນ ເຈົ້າສອງຄົນກັບສາວເຢັນບໍ່? ປາດນີ້ບໍ່? ໂອ້ ອັນນີ້ເປັນເສົາເຮືອນເນາະ ຖ້າມີສັງກະສີກໍໃຫ້ສາວເຢັນເຮັດໃໝ່ເນາະ. ເບິ່ງເຮືອນຄົວທຸກຄົນ ເຮືອນຄົວກໍປະມານສ່ຳນີ້ເດ້. ປ້າ ທຸກຄົນເອີຍ ອັນນີ້ກໍເຮັດເອງ. ຜູ້ໃດເຮັດນີ້ ເຈົ້າບໍ່? ຮະ? ຂ້ອຍກັບສາວເຢັນ. ໂອ້ ພີ່ນ້ອງ ເຈົ້າກັບສາວເຢັນ ສາວແມວກັບສາວເຢັນນີ້ ເປັນຄົນທີ່ດຸໝັ່ນຂະຫຍັນຫຼາຍເດ້ທຸກຄົນ. ຢູ່ນີ້ແຫຼະຫ້ອງນອນເຈົ້າບໍ່ ສາວແມວ? ປ້າ ຮ້ອນແທ້ຮ້ອນວ່າເນາະພີ່ນ້ອງເອີຍ. ໂອ້ ເອົາ ຫ້ອງນອນສາວໂສດເດີທຸກຄົນ. ປ້າ ນອນແບບໃດສາວເຢັນ? ປ້າ ພີ່ນ້ອງ ນີ້ ເບິ່ງທຸກຄົນເດີ ຢືນກໍບໍ່ໄດ້ນີ້ ນີ້ສ່ຳນີ້ນີ້ ເຫັນບໍ່? ຕິດຫົວເລີຍ. ຢູ່ນີ້ບໍ່ຫ້ອງນອນເຈົ້າ? ແມ່ນ. ປ້າ ອັນນີ້ເຈົ້ານອນ ອັນນີ້ສາວເຢັນ ແລ້ວກໍແມ່ສາວເຢັນເດ້ ນອນຢູ່ນີ້ອີກ ນອນເຢັນນີ້. ໂອ້ ສ່ວນນ້ອງຊາຍ ນ້ອງສາວສາວເຢັນນີ້ ນອນນຳກັນ ນອນນຳກັນເລີຍ. ໂອ້ ເບິ່ງພີ່ນ້ອງ ນ້ອງໆ ເອົາແພ ເອົາຜ້າຫົ່ມ ແລ້ວກໍມາກັນໄວ້ ຍາມໃກ້ຊິຮອດ ຕອນດຶກໆ ມັນໜາວແຮງນະທຸກຄົນ. ແຕ່ຕອນນີ້ຮ້ອນຫຼາຍເນາະ ບໍ່ດົງເນາະ. ແມ່ນ. ຢູ່ຈົນຢູ່ບໍ່ໄດ້ເລີຍທຸກຄົນເລີຍ. ແມ່ນ. ຜ້າຫົ່ມກໍປະມານສ່ຳນີ້ບໍ່? ຜ້າຫົ່ມບໍ່? ແມ່ນ. ອໍ ເຫັນແລ້ວກໍສົງສານເລີຍທຸກຄົນ. ໄປຕອນນັ້ນກໍຄືສາວເຢັນສາວແມວກະ ເຂົາເຈົ້າກໍໄປທາງໄຮ່ ກໍເລີຍບໍ່ໄດ້ພໍ້. ມື້ນີ້ກໍໄດ້ພໍ້ທີ່ສາວແມວເລີຍທຸກຄົນເລີຍ. ສາວແມວກໍເປັນພີ່ນ້ອງກັນພີ່ນ້ອງ ກໍເລີຍທຸກກະຢ່າພີ່ນ້ອງເຮົາ ສາວແມວກໍເລີຍບໍ່ຖິ້ມບໍ່ປະກັນພີ່ນ້ອງ ຊ່ອຍກັນ. ອັນນີ້ເຂົາເຈົ້າບໍ່ຊ່ອຍບໍ່ ເຮັດໃຫ້ບໍ່? ໂອ້ ສະແດງວ່າເຈົ້ານີ້ໃຈດີເນາະ. ຄັນຜູ້ໃດໄດ້ເຈົ້ານີ້ວາສະໜາບຸນດີເດ້. ກໍລາຍມືຄືກັນນະເນາະ ເຮັດເນາະ. ປ້າ ສັງເກດລອງເບິ່ງ ອັນນີ້ບໍ່ມີເຫຼັກຕະປູບໍ່? ເອົາຢາງກະຕິວມາມັດນີ້. ແມ່ນ. ປ້າ ບໍ່ມີເຫຼັກລວດກໍເລີຍເອົາ ບໍ່ມີເງິນຊື້ ເບິ່ງທຸກຄົນ ຕິກຕອກ ຕິກຕອກເລີຍ. ປ້າ ຄັນລົມພັດແບບນີ້ເລີຍບໍ່ສາວແມວ? ຄັນລົມພັດມັນຕິງແບບນີ້ເລີຍບໍ່? ປ້າ ນີ້ເລີຍທຸກຄົນ ຫຼັງຄາບິນໄປນີ້. ລົມພັດ ເບິ່ງພີ່ນ້ອງ ລົມພັດນີ້ມັນເລີ່ມແລ້ວທຸກຄົນເລີຍ. ໂອ້ ເພື່ອຊິນອນໄດ້ ເພື່ອຊິນອນໄດ້ ບໍ່ແມ່ນງ່າຍພີ່ນ້ອງ. ຊ່ວງນີ້ ຄັນຍາມນອນກາງຄືນໜ້າຈະຮອດ 10 ໂມງເນາະ ເພາະວ່າ 7 8 ໂມງມັນຮ້ອນເດ້. ມີແຕ່ໄຟບັດຢ່າງດຽວເລີຍທຸກຄົນເລີຍ. ຄັນຍາມເຢັນນີ້ກໍເຢັນດີ. ແມ່ນ. ໂອ້ ຮ້ອນ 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 ຮ້ອນ. ໄປ ບໍ່ໄຫວແລ້ວ ສາວແມວ. ໄປ ໄປ ພາອ້າຍລົງຕາລ່າງກ່ອນ. ໂອ້ຍ ໂອ້ຍ ບໍ່ໄຫວ ບໍ່ໄຫວ. ມີແຕ່ຜ້າບັດນະເນາະເອື້ອຍ. ເຮືອນເອື້ອຍມີແຕ່ຜ້າບັດໝົດທຸກຄົນ ສົງສານເລີຍທຸກຄົນເລີຍ. ໂອ້ ຜູ້ໃດໃຈດີກະອຸດໜູນຊ່ອຍເອື້ອຍແດ່ເດີພີ່ນ້ອງ ຊື້ໄມ້ກະແຕະໃຫ້ແດ່ພີ່ນ້ອງເອີຍ. ມີແຕ່ຜ້າບັດເລີຍ. ອັນນີ້ເປັນ ຮ້ອນຫຼາຍ ຜຸຍ ຖົງຢາງຜຸຍພີ່ນ້ອງ ເຂົາເຈົ້າກະ ກໍເລີຍເຈົ້າເກັບເອົາ ເຂົາເຈົ້າໃຫ້ແລ້ວກໍຄືອີ່ແມ່ກໍຄືມາແອ້ມເຮືອນ. ລູກສາວຕອນນີ້ເຂົ້າເມືອງ. ໄປຮັບຄົນ ໄປຮັບຄົນແຂກມາບ້ານບໍ່? ໂອ້ ໄປຮັບແຂກມາບ້ານ. ພີ່ນ້ອງ ນີ້ຄືແມ່ສາວເຢັນເນາະທຸກຄົນເອີຍ. ໃຄທີ່ມີສາວແມວໃຈດີຊ່ອຍວຽກຊ່ອຍງານ. ອັນນີ້ກໍຄືສາວແມວເຮັດຊ່ອຍ ເຮືອນຄົວກັບສາວແມວເຮັດຊ່ອຍ. ນີ້ເຮືອນຄົວທຸກຄົນ ອັນນີ້ຫຼັງຄາເດ້ ເຫັນບໍ່? ຫຼັງຄາແບບນີ້ເລີຍ. ອັນນີ້ບ້ານເນາະ ບ້ານເຂົາເຈົ້າເຮັດກິນ ໜຶ້ງເຂົ້າເປົ່າໄຟທຸກຄົນ. ເຫັນແລ້ວກໍສົງສານເລີຍທຸກຄົນ. າ ທຸກຄົນ ຕອນນີ້ເຮົາຢູ່ເຮືອນອີ່ແມ່ຂອງສາວເຢັນບໍ່ໄດ້ທຸກຄົນເລີຍ ເຮົາກໍເລີຍພັກຜ່ອນຢູ່ເຮືອນພີ່ນ້ອງກ່ອນ ຢູ່ຕາລ່າງເຮືອນເນາະ ສາວແມວເນາະ. ມັນຮ້ອນຫຼາຍເດ້ທຸກຄົນເລີຍ. ປະມານຈັກເດືອນແລ້ວເຈົ້ານອນນຳກັນຢູ່ເຮືອນສາວເຢັນ? ໃກ້ຊິຮອດ 2 ເດືອນ. 2 ເດືອນແລ້ວ. ຫຼັງຈາກທີ່ເອື້ອຍເພິ່ນເລີກກັບຜົວ ກໍຄືເຈົ້າໄປນອນນຳກັນເລີຍ? ແມ່ນ. ອໍ ເອົາ ທຸກຄົນເອີຍ ກຳບໍ່ໄດ້ນອນກໍຄືຢ້ານໂຈນເນາະ. ຊ່ວງນີ້ກໍຄືເຮືອນຂອງນ້ອງກະໂຈນເຂົ້າທາງໃດກໍໄດ້ເດ້ ປີນທາງຫຼັງຄາກໍໄດ້. ຫຼັງຄາມັນກໍຈະເປັນຖົງຢາງເບິດ ເປັນໄພບັດໝົດທຸກຄົນເລີຍ. ຄັນມີສັງກະສີກໍຊິເຮັດເນາະ. ເອີ. ໂອ້ ພໍຊິຢູ່ສະດວກສະບາຍທຸກຄົນ. ແລ້ວລະບໍ່ທາງໄຮ່ນັ້ນ? ແລ້ວ. ອໍ ຍັງລໍຖ້າຊິຈູດເນາະ. ໂອ້ ສາວແມວແຫຼະຜູ້ຊາຍເຮົາ. ອໍ ສາວແມວນີ້. ໄປທາງຊອຍ. ໂອ້ ສາວແມວນີ້ຄົນສູ້ຊີວິດ. ສາວເຢັນ. ສາວແມວສາວເຢັນ ອອກນຳກັນຕະຫຼອດເລີຍ. ອີ່ແມ່ເພິ່ນກະເຮັດວຽກມັນກະຊິບໍ່ສະບາຍແດ່ທຸກຄົນເອີຍ. ແມ່ນ. ໃນໂຕກະຄືເພາະວ່າ ແບບວ່າເໝືອນກັນສອງຄົນເລີຍເນາະ. ແມ່ນ FC ຫຼາຍໆຄົນໄດ້ຖາມວ່າເປັນຫຍັງອີ່ແມ່ສາວເຢັນຄືເລີກກັນຕອນເປັນເຖົ້າ. ກໍຄືເຮົາເລີກກໍຄືຜົວບໍ່ເຂົ້າໃຈເຮົາເນາະ. ຜົວມີແຕ່ກິນເຫຼົ້າ ກິນເຫຼົ້າກິນຢາ ແລ້ວກະຕີເມຍ ໄລ່ເມືອ ບັດຢາກເມືອເຮືອນນີ້ພໍ່ແມ່ ພໍ່ແມ່ກໍເສຍຊີວິດໝົດ. ອໍ ກໍເລີຍຂໍຢູ່ນຳສາວແມວ ສາວແມວກໍເລີຍຮັບໄດ້ທຸກຄົນເລີຍ. ພີ່ນ້ອງກັນ ພີ່ນ້ອງ. ແຕ່ກີ້ແຕ່ກ່ອນກໍຄືຢູ່ບ້ານໃດເຈົ້າເອີຍ? ບ້ານແກ້ງສະຫຼັງ. ໂອ້ ບ້ານແກ້ງສະຫຼັງ. ບ້ານແກ້ງກະຫຼັງ ທາງເມືອງພີນພຸ້ນ. ເອີ ເມືອງພີນພຸ້ນເລີຍ. ມາເອົາຜົວຢູ່ນີ້. ໂອ້ ເອົາຜົວໄກແທ້. ເອີ. ຂະດອງແພງບໍ່ ຄືຈະເອົາຜົວໄກ? ໂອ້ຍ ຂະດອງແພງ ຍັງບໍ່ມີດອກ. ບໍ່ມີເລີຍຂະດອງ? ບໍ່ມີເລີຍເດ້ແຕ່ກີ້. ເອີ ຕອນໄດ້ພໍ້ກັນນີ້ ໄດ້ພໍ້ທາງໂທລະສັບ ຫຼືວ່າຈັ່ງໃດ? ເອີ ເຮົາກໍບໍ່ຮູ້ຄືກັນ. ເຂົາເຮັດໃຫ້ບໍ່ ຫຼືວ່າຈັ່ງໃດ? ເອີ. ເຂົາບອກວ່າໃຫ້ເຈົ້າມັກຜູ້ນັ້ນເດີ. ເອີ. ໃຈດີ ເຂົາບອກ ກໍເລີຍເອື້ອຍມັກ. ເອີ ມັກ. ເອີ ມັກກັນແລ້ວ ບັດນີ້ກໍຄືຢູ່ນຳກັນບໍ່ໄດ້ ໄດ້ລູກຫຼາຍແລ້ວເນາະ. ໂອ້ ພີ່ນ້ອງເອີຍ ອັນນີ້ກໍຄືມັນເປັນ ບອມຕາກໍຊິຖາມເລື່ອງລາວອີ່ແມ່ຈາກບ້ານແກ້ງກະຫຼັງເມືອງພີນນະທຸກຄົນ. ອາກາດຮ້ອນຫຼາຍ ອັນນີ້ຊາວບ້ານເຂົາເຈົ້າກໍໄປຂາຍມັນສຳປະຫຼັງ ໄປສູ່ເມືອງນອກນະທຸກຄົນ ເຫັນບໍ່? ປາ ໂຄດຮ້ອນເລີຍມື້ນີ້. ບ້ານເຮົານີ້ດຳລົງຊີວິດມີແຕ່ເຮັດໄຮ່ເຮັດສວນ ປູກມັນສຳປະຫຼັງ. ຮ້ອນ ບໍ່ມີນ້ຳອາບ. ບໍ່ມີນ້ຳອາບອີກບໍ່? ນ້ຳທີ່ເຈົ້າໄປຕັກຕຳນ້ຳເປັນຈັ່ງໃດນ້ອງ? ນ້ອຍໆ ນ້ອຍໆເລີຍ. ໜ້ອຍໜຶ່ງ. ໂອ້ ສະແດງວ່າຄັນອາບກໍຄືອາບແຕ່ເວັນ. ຄັນໄປຕັກກາງຄືນເດ້? ກາງຄືນກໍໄດ້ເວລາ 11 ໂມງ. ອໍ ຄັນຍາມຕັກຍາມແລງໆ ຄືຄົນມັນຫຼາຍເນາະ ຍາດກັນບໍ່ໄດ້ທຸກຄົນ. ຄັນເດືອນ 5 ຂາດເລີຍບໍ່? ຂາດ. ອໍ ຮຽບຮ້ອຍ ຄັນຂາດນີ້ເຮັດຫຍັງບໍ່ໄດ້. ແມ່ນ ໄປຕັກນ້ຳສີລະນອງເລີຍເດີມາກິນ. ຍ່າງ ໄກຢູ່ບໍ່? ອັນນີ້ນ້ຳຫຍັງນີ້ ຄືໃສແທ້ນີ້ນະ? ຮະ ນ້ຳສ້າງບໍ່? ໂອ້ ນ້ຳສ້າງໝູ່ບ້ານນີ້ສະອາດຫຼາຍເດ້ທຸກຄົນ ເພາະວ່າເຂົາເຈົ້າກວດມາຮຽບຮ້ອຍ ພີ່ນ້ອງ ບໍ່ມີເຄມີ ກິນແລ້ວມັນແຊບຫຼາຍ. ນ້ຳມັນອອກຈາກສະຫຼັກຫີນ ມັນເປັນບໍ່ເລີຍທຸກຄົນ ແຕ່ສະໄໝແຕ່ສົງຄາມ. ຂ້ອຍໄດ້ຍິນຂ່າວໆ ຂ້ອຍໄປຢ້ຽມໄປຢາມສາວແມວ ສາວແມວນີ້ເຮັດຫ້ອງນ້ຳກໍເປັນແມ່ນບໍ່ເຈົ້າບໍ່? ຮະ ເກັ່ງເນາະ. ຮະ ຈະເຮັດບໍ່ຕອນນີ້ບໍ່ນ້ອງ? ເຮັດ. ອໍ ແລ້ວລະບໍ່ຈະເຮັດນະ? ຍັງ. ກຳລັງຂຸດຂຸມ. ໂອ້ ເປັນກໍ່ສ້າງເອງເລີຍ. ດີລະ ສາວແມວນີ້ເປັນຄົນເກັ່ງພີ່ນ້ອງເອີຍ. ເພິ່ນຢາກໄດ້ຫຍັງເພິ່ນກໍເຮັດໄປເລີຍ. ນີ້ແມ່ເຈົ້າອັນນີ້ຫວາ? ແມ່ນ. ບ້ານສວນແມ່ເຖົ້າ. ບ້ານສວນນະເດ. ບ້ານສວນເດີ. ເອີ ແມ່ເພິ່ນກໍບໍ່ສະບາຍແດ່ ເພິ່ນວ່າບັນແຕ່ບໍ່ສະບາຍ. ແມ່ເຈົ້າວ່າ ຄັນຖ້າຜູ້ໃດມັກເຈົ້ານີ້ ຄ່າດອງເພິ່ນວ່າ 50 ລ້ານເດ້ ແມ່ນເລີຍບໍ່ສາວແມວ? ແມ່ນບໍ່? ບໍ່ແມ່ນ. ຄ່າດອງ 2,000. 2,000 ເອົ້າ ເຫັນບໍ່ແມ່ເຖົ້າ? 2,000 ໂດລາເດ້ເພິ່ນວ່າເດ້. 2,000 ກີບ. 2,000 ກີບ 2,000 ກີບກໍຄືມັນເດ້ ບໍ່ດອງເອີຍ ບໍ່ແມ່ນຄ່າດອງເດ້ ຂໍມັນກ່ອນເພິ່ນວ່າ. ມັນກ່ອນຈັ່ງໄປແຕ່ງເອົາ. ແລ້ວລະບໍ່ແມ່ເຖົ້າທາງໄຮ່? ແລ້ວ ບໍ່ໄດ້ແລ້ວ. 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 ໂອ້ ບໍ່ໄດ້ແລ້ວ ສະແດງວ່າຍັງບໍ່ແລ້ວ. ຍັງບໍ່ແລ້ວ. ເອົາ ພາສາລາວທາງນີ້ມັນຕ່າງເດ້. ຕ່າງ ພາສາບ້ານນາ ທາງບ້ານນອກຕ່າງ. ເອົາ ຕອນນີ້ເພິ່ນເວົ້າວ່າ ຂ້ອຍກໍຮ້ອນຄືກັນເດ້ອ້າຍ ຂ້ອຍກໍຊິນຸ່ງເສື້ອແຂນຍາວຄືກັນເດ້ ນຸ່ງເສື້ອແຂນສັ້ນບໍ່ໄດ້ແລ້ວຕອນນີ້. ແມ່ນ. ຕອນນີ້ເຈົ້າໄປໃສນ້ອງ? ກະອະລິມະໄນ. ກະອະລິມະໄນ. ອະລິມະໄນ. ອະລິມະໄນແປວ່າຈັ່ງໃດ? ແປວ່າ ໝາກມີ. ຄຳພາສາໄທຄືໝາກຂະໜູນເນາະ. ເອົາ ທຸກຄົນເອີຍ ໄປເອົາໝາກຂະໜູນນຳກັນ ເພາະວ່າໃກ້ຊິຮອດເດືອນ 4 ແລ້ວພີ່ນ້ອງ ມັນຮ້ອນຫຼາຍ ນ້ອງໆກໍເລີຍຢາກກິນສົ້ມກິນໝ່ຽງ ຜັກກະໂດນນີ້ກິນກັບລາບນີ້ແຊບເນາະ. ແຊບຫຼາຍ. ໂອ້ ກຳລັງເປັນໃບອ່ອນໆ ອ່ອນໆນີ້ ທຸກຄົນເຫັນບໍ່? ເປັນໃບອ່ອນໆເລີຍພີ່ນ້ອງ. ພີ່ນ້ອງຊິເກັບເອົາກ່ອນ ກິນກັບໝົກສົ້ມ ແຊບຫຼາຍ. ເອົາ ເວລາເຂດຊົນນະບົດນີ້ ເຮົາຢາກກິນຫຍັງ ເຮົາກໍຕ້ອງໄປເອົາເລີຍທຸກຄົນ. ແມ່ນ ແບບໝູ່ປູກ ຫຼືວ່າເຮົາໄປຂໍກິນກໍໄດ້ເລີຍທຸກຄົນ ກິນໄດ້ເລີຍ ມີຄວາມສາມັກຄີກັນ. ອັນນີ້ກໍຄືເປັນຫຼັກທີ່ເຂົາເຈົ້າກໍຊິໝາຍໄວ້ແບບໝູ່ບ້ານຂອງສາວແມວ ກໍມີນ້ຳສາງທັງສາມໝູ່ບ້ານ ເຫັນບໍ່ພີ່ນ້ອງ? ເຈົ້າປັກຫຼັກໄວ້ພີ່ນ້ອງ. ເປັນບໍ່ນ້ຳໃນເຂດນີ້ເດີທຸກຄົນ. ອ້າວ ເກືອບຂາດແລ້ວ. ເປັນບໍ່ນ້ຳເຂດນີ້. ໂຕສາວແມວ ຫຍັງ? ເກືອບຂາດແລ້ວ. ເກືອບຂາດແລ້ວ. ໂອ້ຍ ຊິເປັນຜູ້ສາວແນວໃດບັດນີ້? ເອົາ ຜູ້ສາວເກືອບຂາດ. ແມ່ນ. ບໍ່ມີເງິນຈັກຊື້ໃຫ້ຜູ້ສາວແລ້ວບັດນີ້. ເອົາ ເພາະວ່ານ້ອງກະຫາເງິນຫາຄຳບໍ່ໄດ້ໄປຫາເລີຍ ນ້ອງມີແຕ່ເຮັດວຽກເຮັດງານ ກໍເລີຍນ້ອງກະຫາເງິນບໍ່ເປັນເລີຍທຸກຄົນເອີຍ. ຊິເອົາໄດ້ຈັ່ງໃດບັດນີ້? ສາວແມວຂຶ້ນເອົາເດີ. ຂຶ້ນບໍ່ໄດ້. ຂຶ້ນບໍ່ໄດ້. ໝົດເລີຍເນາະ. ໝົດແລ້ວເນາະ. ບໍ່ໄດ້ຫຼາຍ. ບໍ່ເຫັນເລີຍ. ບໍ່ເຫັນເລີຍ. ນີ້ທຸກຄົນ ເຂດຊົນນະບົດນີ້ ແບບເຂົາເຈົ້າກະ ອັນນີ້ເປັນສວນຜັກເດ້ ສວນຜັກເຂົາເຈົ້າຕັດມາໃໝ່ໆ ກະແຕ່ຕາມປ່າຕາມດົງເລີຍທຸກຄົນ ເຫັນບໍ່? ແມ່ນ ເຈົ້າກໍມາສານ ສານເຮັດຮົ້ວ ປູກຜັກອີ່ຫຍັງຕ່າງໆເລີຍທຸກຄົນ. ເອົາ ຕອນນີ້ສາວແມວກະຊິເອົາໝາກຂະໜູນກ່ອນ ກິນສົ້ມກ່ອນທຸກຄົນເດີ. ເຈົ້າໝາກກອງກໍປືດໆ ກີ້ ຂາຍກຶໜ່ອຍຕິ ໄປເລີຍ ກຳລັງກອງກັນເລີຍ ຈ່າຍແຫຼະ ຂາຍເລີຍ ຂາຍເລີຍ ຕາເບີ ກໍໄມ້ກຶໜ່ອຍ ໄມ້ກຶກໍ ນີ້ກໍຄື ຫຼັງຈາກທີ່ເຮົາເກັບໝາກຂະໜູນແລ້ວ ເປັນຈັ່ງໃດ ສາວແມວໄດ້ຫຼືບໍ່? ໄດ້. ໂອ້ ໝາກຂະໜູນເດີທຸກຄົນ ໝາກຂະໜູນກໍຄືໝາກໝີ່ ບ້ານເຮົາເອີ້ນພາສາບຣູ ເອີ້ນປາໄລປາໄດ. ກໍຮ້ອນຫຼາຍເລີຍທຸກຄົນເດ້ ຮ້ອນແທ້ຮ້ອນວ່າມື້ນີ້ເດ້ພີ່ນ້ອງ. ນີ້ບັນຍາກາດເຮືອນສາວແມວກັບເຮືອນສາວເຢັນພຸ້ນ ໄກເລີຍທຸກຄົນ ໄກຈາກໝູ່ບ້ານເລີຍ. ນີ້ທຸກຄົນ ມາເຂດນີ້ສ່ວນຫຼາຍເຂົາເຈົ້າເຮັດຟືນຢາງບອງພີ່ນ້ອງ ເຫັນບໍ່? ອັນນີ້ຢາງບອງເດ້ ເຂົາເຈົ້າຂູດມາແລ້ວກະຫຼັງຈາກນັ້ນເຂົາເຈົ້າກະຕາກໃຫ້ມັນແຫ້ງແລ້ວ ເຂົາເຈົ້າກະຊິເຮັດຟືນນະທຸກຄົນ ເຫັນບໍ່ພີ່ນ້ອງ? ໄປທາງໃດກະມີແຕ່ເປັນເຮືອນແປ້ນເຮືອນໃຫຍ່ເລີຍທຸກຄົນ. ເຂດນີ້ເປັນອຸດົມສົມບູນເດ້ ເປັນໝູ່ບ້ານຢູ່ກັບຕີນພູເຂົາ ມີແຕ່ເຮືອນສາວເຢັນນ້ອຍໆທີ່ສຸດເລີຍທຸກຄົນ. ອັນນີ້ເປັນຮ້ານເດ້ ເປັນຮ້ານຂາຍເຄື່ອງຂອງໃນໝູ່ບ້ານນີ້ທຸກຄົນ. ຜູ້ໃດຢາກກິນໝາກສົ້ມໝາກຂະໜູນມາເດີທຸກຄົນເດີ. ບ້ານເຮົາເອີ້ນໝ່ຽງ ໝ່ຽງມະໄນ ໝ່ຽງໝາກໝີ່ເດີທຸກຄົນ. ມາ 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 ມື້ນີ້ມີຜູ້ສາວສອງຄົນມາຕຳສົ້ມໃຫ້ກິນ ແຊບ ແຊບ ເພາະວ່າຊ່ວງນີ້ໃກ້ຊິຮອດ ອາກາດເລີ່ມໜາວ ເລີ່ມຮ້ອນ. ອຸ້ຍ ເວລາຜູ້ສາວຕຳສົ້ມຕຳໝ່ຽງນີ້ ປະບໍ່ໄດ້ຄືຂີງເດ້. ຖ້າປະຂີງເພິ່ນວ່າກິນແລ້ວບໍ່ແຊບ ກິນແລ້ວບໍ່ມີແຮງເນາະ. ສາວໄປວ່າ ຜູ້ຊາຍ ຜູ້ຊາຍ ຜູ້ຊາຍສາວໄປ. ກິນແລ້ວແມ່ເຖົ້າ ກິນແລ້ວ. ເຫັນບໍ່ທຸກຄົນ ມາເຂດຊົນນະບົດນີ້ ອີ່ແມ່ຜູ້ສາວນີ້ໃຈດີທຸກຄົນ ເຂົາວ່າບໍ່ມີອາຫານກິນເດ້ ຖ້າຈະກິນເຂົ້າກໍກິນເດ້ທຸກຄົນເດ້. ນີ້ໝາກນ້ຳເຕົ້າ ຮຽບຮ້ອຍ. ເຈົ້າຊື່ແນວໃດເຈົ້າ? ຮະ ສາວປາບໍ່? ໂດຍ. ອາຍຸຈັກປີເຈົ້າ? ອາຍຸ 2 ປີໄປ. ຈັກປີເລີຍປະ? ຕະດັງ ບໍ່ເຈີເລີຍ ເພິ່ນວ່າບໍ່ເຈີ. ສາວແມວ ຈັກປີແລ້ວເຈົ້າ ອ້າຍມາມື້ນີ້? 15. 15 ເນາະ ໃກ້ຊິຮອດ 16 ແລ້ວເດ້. ສົງການຄື 16 ເດ້ ສົງການນີ້. ເອົາບໍ່ ອາຍຸ 16. ນີ້ ສາວອາຍຸ 16 ປີ ເຮັດວຽກງານເກັ່ງເດ້ ສາວແມວນີ້ ສຸດຍອດເລີຍທຸກຄົນ. ບອມຕາໄປສັງເກດແລ້ວເບິ່ງຜູ້ສາວຫຼາຍໆຄົນ ບາງຄົນກໍຢູ່ກັບຍາມກາງເວັນນີ້ ມີແຕ່ນອນກັບນອນ. ຕົນສາວແມວກໍ ສາວໝູ່ບ້ານນີ້ກໍເອົາແຮງງານກັນທາງໄຮ່ ທາງພຸ້ນເປັນໂຮງນ້ຳສາວແມວທຸກຄົນເດ້. ຕອນນີ້ນ້ອງຂາດອີ່ຫຍັງ ຂາດເຫຼັກຕະປູຢາກເຮັດ ເພິ່ນວ່າບໍ່ມີເຫຼັກຕະປູເຮັດ. ນ້ອງກຳລັງຂຸດຂຸມ. ເອົາ ມາມື້ນີ້ກໍບໍ່ໄດ້ພໍ້ສາວເຢັນ ພໍ້ແຕ່ສາວແມວອັນໜຶ່ງ ຄົນໜຶ່ງກໍຄືສາວມາໃໝ່ທຸກຄົນ ສາວປະບໍ່ ແມ່ນ ສາວປະເນາະ ຜົວລຸງແລ້ວກໍສາວປະຊະ ມາຊື້ງ່າຍ ຖະໜັດເດີ ເພິ່ນຈັບສາກຈັບຕຳ ອູ້ ຕັງ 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 ຕັງ. ຄັນຄົນອື່ນມານີ້ ມັນຫຍັງເນາະ ຢູ່ໃນເຮືອນນີ້ເຮັດຫຍັງເນາະ ບໍ່ຈັກວ່າສາວປະນີ້ຕຳໝາກຂະໜູນເດີທຸກຄົນ. ອັນຈູເຕຍຣຸຍ ອັນຈູເຕຍຣຸຍ. ນີ້ເດີທຸກຄົນ ສູດສາວແມວ ປາແບ້ຫຼາຍເລີຍເນາະ ເບິ່ງ ເບິ່ງທຸກຄົນ. ຫູ້ ກິນແບບໃດນີ້ ຕຳແຕ່ແຈ່ວບໍ່? ອໍ ມາໃນຢູ່ໃນມັນໄກໜ່ວຍ ເອີ ມາໃນ ໃນມາໃນ ເອີ ໃນລະເລືອກເອີຍ ໄປໄດ້ເບຍໆ ຈາກກັນເນາະ. ກິນມຽງເດີ. ສາວປະ ກິນມຽງ ກິນມຽງ ມຽງໝາກໝີ່ບໍ່? ໝາກໝີ່ ນີ້ ມາ ມາ ມາທຸກຄົນ ແຈ່ວປາແດກ ນີ້ ຜູ້ສາວວ່າ ຊ່ວງນີ້ໃກ້ຊິຮ້ອນ ອາກາດຮ້ອນຫຼາຍ ເລີຍຢາກກິນສົ້ມກິນມຽງເດີທຸກຄົນ ມັນແຊບຫຼາຍ. ມາໝູ່ບ້ານນີ້ກໍໃຈດີທຸກຄົນ ທາງພຸ້ນກໍຈະເປັນນ້ຳເດ້ ບ່ອນກົກໝາກມ່ວງທຸກຄົນເດ້ ເຂົາເຈົ້າຕັກນ້ຳອາບນ້ຳຄືຈຸດນັ້ນ ພີ່ນ້ອງ ທາງຊາວບ້ານນະທຸກຄົນ ບ່ອນທົ່ງນານ້ອຍໆ ແຕ່ກີ້ເປັນທົ່ງນາທຸກຄົນ ແຕ່ດຽວນີ້ມັນຈະເປັນນ້ຳສ້າງເລີຍ ເຂົາເຈົ້າກໍບໍ່ໄດ້ເຮັດນາເລີຍທຸກຄົນເດ້. ໃນເມືອງທາງໃດກໍຈະເປັນເຮືອນເຂົາເຈົ້າທາງພຸ້ນພີ່ນ້ອງ ເປັນເຮືອນແປ້ນເຮືອນໃຫຍ່ເລີຍ ນີ້ເປັນເຮືອນສາວເຢັນນ້ອຍໆ ພີ່ນ້ອງເອີຍ ເພາະວ່າມັນຮ້ອນຫຼາຍ ເຮົາກໍຢູ່ບໍ່ໄດ້. ມາເດີ ກິນນຳກັນເດີພີ່ນ້ອງ ຈາເດີ ຈາເດີ ຈາເຍາະນີ້ ຈາເຍາະມະໄນ ຈາເຍາະມະໄນ ພາສາບາງກອກເອີ້ນວ່າຈາເຍາະມະໄນເດີ. ແຊບ ແຊບ. ຢາກລອງມາແດ່ ໄປຈາເຍາະມະໄນ ເພິ່ນເຍາະມະໄນບໍ່? ເຍາະມະໄນ ເຍາະມະໄນ ບໍ່ຢາກ ມະໄນ ເບິ່ງ ເພິ່ນເຍາະມະໄນ.